ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ຄົນສັດຊື່ ແລະ ມີໃຈເມດຕາຈະໄດ້ຊີວິດຍືນຍາວ. ລາວຈະໄດ້ຮັບຄວາມນັບຖື ແລະ ຄວາມເປັນທຳດ້ວຍ. ພະທຳສຸພາສິດ ບົດທີ 21 ຂໍ້ທີ 21. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ. ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ, ເຊິ່ງລາຍການຂອງພວກເຮົາເປັນລາຍການທີ່ນຳສະເໜີໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ທີ່ຈະໄດ້ຮັບພະພອນ, ໄດ້ຮັບກຳລັງ, ໄດ້ຮັບຄວາມຫວັງ, ເພາະວ່າລາຍການຂອງພວກເຮົາໄດ້ນຳສະເໜີໃນພະພອນ, ແງ່ຄິດ, ສະຕິປັນຍາ, ຄຳຕັກເຕືອນ, ແບບຢ່າງຂອງຊີວິດ, ບົດຮຽນຂອງຊີວິດຈາກປະຫວັດສາດ ແລ້ວກໍສິ່ງທີ່ເກີດຂຶ້ນ, ແຫຼ່ງທີ່ມາທັງໝົດມາຈາກພະຄຳຂອງພະເຈົ້າ ກໍຄືພະຄຣິດທຳຄຳພີ ທ່ານຜູ້ຟັງ. ເຊິ່ງເມື່ອທ່ານຜູ້ຟັງທ່ານໃດເປີດໃຈຮັບຟັງຮຽນຮູ້, ທ່ານຜູ້ຟັງກໍຈະມີຊີວິດທີ່ໄດ້ຮັບການປ່ຽນແປງໃໝ່, ມີຊີວິດທີ່ປະສົບຜົນສຳເລັດ ແລະ ມີຄວາມສຸກ, ມີຄວາມປີຕິຍິນດີ ທ່ານຜູ້ຟັງ. ຂອບພະຄຸນພະເຈົ້າ ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາ ທ່ານຜູ້ຟັງສາມາດຮັບຟັງຜ່ານທາງວິທະຍຸຊອດເວບ ໃນຕອນເຊົ້າ 6 ໂມງເຄິ່ງເຖິງ 7 ໂມງ ໃນຄື້ນ 9795, ຕອນແລງກໍຄື 16 ໂມງ 30 ເຖິງ 10 ສ່ວນຕອນແລງກໍຄື 18 ໂມງ 30 ເຖິງ 19 ໂມງ ໃນຄື້ນຊອດເວບຄືກັນ 12095 ທ່ານຜູ້ຟັງ. ທ່ານຜູ້ຟັງຍັງສາມາດຮັບຟັງຜ່ານທາງອິນເຕີເນັດ ກໍຄື YouTube ແລ້ວກໍ Facebook ພຽງແຕ່ພິມພາສາອັງກິດເຂົ້າໄປຄຳວ່າ FEBC ລາວ ທ່ານຜູ້ຟັງກໍຈະເຫັນລາຍການຂອງພວກເຮົາ ແລ້ວກໍສາມາດຮັບຟັງໄດ້ໃນຫຼາຍໆຫົວຂໍ້. ນອກຈາກນັ້ນອີກຊ່ອງທາງໜຶ່ງ ທ່ານຜູ້ຟັງຍັງສາມາດຮັບຟັງໂດຍການດາວໂຫຼດແອັບຂອງລາຍການຂອງພວກເຮົາລົງໃນໂທລະສັບມືຖືຂອງທ່ານຜູ້ຟັງ ແລ້ວກໍສາມາດຮັບຟັງໄດ້ຍ້ອນຫຼັງ 7 ມື້ ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ໃນຊີວິດຂອງພວກເຮົາ ຫຼາຍໆຢ່າງທີ່ພວກເຮົາມີຈຸດປະສົງ, ມີເປົ້າໝາຍ, ຢາກໃຫ້ມັນສຳເລັດ ຫຼືວ່າຢາກໄດ້ມາເປັນຂອງພວກເຮົາ, ແລ້ວກໍພວກເຮົາມີສິດທີ່ຈະໄດ້ສິ່ງເຫຼົ່ານັ້ນ, ບໍ່ວ່າຈະເປັນຕຳແໜ່ງໃດໜຶ່ງທີ່ສົມຄວນຈະຕົກເປັນຂອງພວກເຮົາ ຫຼືວ່າເງິນຄຳ ຫຼືວ່າສິ່ງໃດສິ່ງໜຶ່ງທີ່ສົມຄວນຈະຕົກເປັນຂອງພວກເຮົາ. ແຕ່ວ່າທ່ານຜູ້ຟັງທີ່ເຄົາລົບ, ຫາກພວກເຮົາພະຍາຍາມທີ່ຈະໄດ້ສິ່ງເຫຼົ່ານັ້ນມາດ້ວຍວິທີການຂອງພວກເຮົາ, ດ້ວຍຄວາມພະຍາຍາມຂອງພວກເຮົາ ແລ້ວກໍດ້ວຍສິ່ງທີ່ຜິດພາດທີ່ພວກເຮົາເຮັດລົງໄປນັ້ນ, ເຖິງແມ່ນວ່າພວກເຮົາຈະໄດ້ຄອບຄອງສິ່ງເຫຼົ່ານັ້ນ, ແຕ່ມັນກໍຈະບໍ່ສົມບູນ, ແຕ່ມັນກໍຈະບໍ່ໄດ້ເປັນການໄດ້ຮັບກຽດ ທ່ານຜູ້ຟັງ. ຫາກພວກເຮົາບໍ່ໄດ້ອົດທົນລໍຄອຍ, ຫາກພວກເຮົາບໍ່ໃຊ້ວິທີການຂອງພະເຈົ້າ, ພວກເຮົາກໍຈະໃຊ້ທຸກວິຖີທາງ, ຄວາມພຽນພະຍາຍາມຂອງພວກເຮົາ ຫຼືວ່າສະຕິປັນຍາຂອງພວກເຮົາ ເພື່ອໃຫ້ໄດ້ມາຕຳແໜ່ງທີ່ພວກເຮົາຕ້ອງການ, ເພື່ອໃຫ້ໄດ້ມາສິ່ງທີ່ພວກເຮົາຕ້ອງການ, ແລ້ວກໍມັນກໍຈະມີຄວາມຜິດພາດ ທ່ານຜູ້ຟັງ. ພວກເຮົາກໍຈະເຮັດໃນສິ່ງທີ່ບໍ່ຖືກຕ້ອງ ເພື່ອໃຫ້ໄດ້ສິ່ງທີ່ພວກເຮົາຕ້ອງການ ຫຼືວ່າຈຸດປະສົງຂອງພວກເຮົາ. ມັນກໍບໍ່ເປັນການມີກຽດເລີຍ ແລ້ວກໍມັນກໍຈະເປັນສິ່ງທີ່ມີຜົນເສຍຕາມມາຈຳນວນຫຼວງຫຼາຍ ທ່ານຜູ້ຟັງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ການທີ່ພວກເຮົາເປັນຜູ້ເຊື່ອວາງໃຈໃນພະເຈົ້າ, ເວລາຂອງພະເຈົ້າ, ວິທີການຂອງພະເຈົ້ານັ້ນຖືກຕ້ອງສະເໝີ, ຖືກຕ້ອງທີ່ສຸດ. ດັ່ງນັ້ນ ໃຫ້ພວກເຮົາອົດທົນລໍຄອຍຖ້າພະເຈົ້າດ້ວຍຄວາມອົດທົນ ທ່ານຜູ້ຟັງ, ໃນເວລາຂອງພະເຈົ້າ, ໃນເວລາຂອງພະອົງ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ເອງ ຂ້າພະເຈົ້າຢາກນຳທ່ານຜູ້ຟັງມາຮັບພະພອນນຳກັນດ້ວຍຫົວຂໍ້ທີ່ບອກວ່າ ຈົ່ງລໍຄອຍຖ້າພະເຈົ້າເປັນຜູ້ເຮັດແທນພວກເຮົາດີກວ່າ ທ່ານຜູ້ຟັງ. ເຊິ່ງສິ່ງນີ້ກໍເປັນສິ່ງທີ່ຖືກຕ້ອງ, ເຊິ່ງພວກເຮົາຈະຮັບພະພອນນຳກັນໃນພະຄຣິດທຳຄຳພີ ເປັນເລື່ອງລາວຂອງດາວິດທີ່ໄດ້ໄວ້ຊີວິດກະສັດໂຊນທີ່ຕາມລ່າເພິ່ນ ທ່ານຜູ້ຟັງ. ທັງໆທີ່ດາວິດມີໂອກາດທີ່ຈະຂ້າກະສັດໂຊນ, ແຕ່ດາວິດບໍ່ເຮັດ. ດາວິດມີໂອກາດທີ່ຈະຂ້າກະສັດໂຊນ ແລ້ວກໍຂຶ້ນມາສະຖາປະນາຕົນເອງປົກຄອງເປັນກະສັດ ຄອບຄອງອິດສະຣາເອນແທນກໍໄດ້, ແຕ່ວ່າດາວິດບໍ່ເລືອກທີ່ຈະເຮັດໃນສິ່ງທີ່ບໍ່ຖືກຕ້ອງ, ທ່ານຜູ້ຟັງ. ດາວິດບໍ່ເລືອກທີ່ຈະເຮັດໃນສິ່ງທີ່ເປັນທາງລັດ, ທ່ານຜູ້ຟັງ. ຫາກພວກເຮົາກ່າວເຖິງໃນຊີວິດຂອງພວກເຮົາ ກໍຄືວ່າ ພວກເຮົາບໍ່ໄດ້ເລືອກທີ່ຈະມີຄວາມສຳເລັດໃນທາງລັດ ຫຼືວ່າຕາມຄຳເວົ້າຂອງຄົນທົ່ວໄປກໍຄືວ່າ ການຫວັງລວຍທາງລັດນັ້ນເປັນສິ່ງທີ່ຈະມີຜົນກະທົບ ຫຼືວ່າຜົນເສຍທີ່ຕາມມາຢ່າງແນ່ນອນ, ທ່ານຜູ້ຟັງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ພະຄຳຂອງພະເຈົ້າທີ່ພວກເຮົາຈະມາຮັບພະພອນນຳກັນໃນມື້ນີ້ ປາກົດຢູ່ໃນພະທຳ 1 ຊາມູເອນ ບົດທີ 24 ຕັ້ງແຕ່ຂໍ້ທີ 1 ເຖິງຂໍ້ທີ 15 ທ່ານຜູ້ຟັງ. ເປັນເຫດການທີ່ກະສັດໂຊນນຳພາບັນດາທະຫານນັ້ນໄປຈັບກຸມດາວິດ, ທ່ານຜູ້ຟັງ, ຕາມລ່າດາວິດ ແລ້ວກໍດາວິດກໍມີໂອກາດທີ່ຈະຂ້າກະສັດໂຊນ. ແຕ່ດາວິດນັ້ນຍອມຖິ້ມໂອກາດນັ້ນ ແລ້ວກໍຍອມໄວ້ຊີວິດກະສັດໂຊນ, ເຊິ່ງເປັນການສຳແດງເຖິງຊີວິດຂອງດາວິດນັ້ນ ເປັນຄົນທີ່ມີຄວາມຊອບທຳ, ເປັນຄົນທີ່ມີຄວາມຍຸຕິທຳ, ທ່ານຜູ້ຟັງ. ພະເຈົ້າກໍຈະຊົງອວຍພອນຊີວິດຂອງດາວິດ, ທ່ານຜູ້ຟັງ, ຕາມການກະທຳຂອງລາວ. ໃຫ້ພວກເຮົາມາຮັບພະພອນນຳກັນ, ເຊິ່ງໄດ້ກ່າວໄວ້ວ່າ ເມື່ອກະສັດໂຊນມາແຕ່ຕໍ່ສູ້ກັບພວກຟີລິສຕິນແລ້ວ, ມີຄົນມາລາຍງານເພິ່ນວ່າ ດາວິດຢູ່ໃນຖິ່ນແຫ້ງແລ້ງກັນດານ ໃກ້ກັບເມືອງເອນເກດີ. ກະສັດໂຊນຈຶ່ງເອົາທະຫານຜູ້ເກັ່ງກ້າທີ່ສຸດໃນຊາດອິດສະຣາເອນ 3000 ຄົນ ອອກໄປຊອກຫາດາວິດກັບຄົນທັງຫຼາຍຂອງເພິ່ນ ຢູ່ທາງທິດຕາເວັນອອກຂອງໂງ່ນຫີນແບ້ປ່າ. ກະສັດໂຊນໄດ້ເຂົ້າໄປຖ່າຍຢູ່ໃນຖ້ຳແຫ່ງໜຶ່ງ ໃກ້ໆກັບຄອກແກະທີ່ຢູ່ແປະແຄມທາງ. ພໍດີຢູ່ໃນຖ້ຳນັ້ນມີດາວິດກັບພວກຂອງລາວລີ້ຢູ່. ພວກທະຫານຈຶ່ງເວົ້າກັບດາວິດວ່າ, ນີ້ແມ່ນໂອກາດຂອງທ່ານແລ້ວ. ພະເຈົ້າຢາເວໄດ້ມອບສັດຕູຂອງທ່ານໄວ້ໃນກຳມືຂອງທ່ານ, ຕາມທີ່ພະອົງໄດ້ກ່າວໄວ້. ບັດນີ້ຈົ່ງເຮັດກັບສັດຕູຂອງທ່ານຕາມທີ່ທ່ານຕ້ອງການຊາ. ດາວິດຈຶ່ງຄານອອກມາຕັດສົ້ນເສື້ອລ່າມຂອງກະສັດໂຊນ ໂດຍທີ່ເພິ່ນບໍ່ຮູ້ຕົວ. ແຕ່ພໍດາວິດເຮັດເຊັ່ນນັ້ນ, ຫົວໃຈຂອງເພິ່ນກໍເຕັ້ນສຸດແຮງ. ສະນັ້ນ, ເພິ່ນຈຶ່ງເວົ້າກັບຄົນທັງຫຼາຍຂອງເພິ່ນວ່າ, ຂໍພະເຈົ້າຢາເວຢ່າອະນຸຍາດໃຫ້ຂ້ອຍທຳຮ້າຍເຈົ້ານາຍຂອງຂ້ອຍ, ຜູ້ທີ່ພະເຈົ້າຢາເວໄດ້ເຈີມຕັ້ງໄວ້, ຄືທີ່ຈະຢຽດມືຂອງຂ້ອຍໄປຕໍ່ສູ້ເພິ່ນ, ເພາະເພິ່ນເປັນຜູ້ທີ່ພະເຈົ້າຢາເວໄດ້ເຈີມຕັ້ງໄວ້. ດັ່ງນັ້ນ, ດາວິດຈຶ່ງຊັກຊວນຄົນທັງຫຼາຍຂອງເພິ່ນ ບໍ່ໃຫ້ຕໍ່ສູ້ກະສັດໂຊນ. ກະສັດໂຊນລຸກຂຶ້ນ ແລະ ອອກມາຈາກຖ້ຳ, ແລ້ວເພິ່ນກໍເດີນທາງຕໍ່ໄປ. ສ່ວນດາວິດກໍຍ່າງອອກມາຕາມຫຼັງ ແລະ ຮ້ອງໃສ່ເພິ່ນວ່າ, ຂ້າແດ່ພະລາຊາ! ກະສັດໂຊນຫຼຽວຫຼັງເບິ່ງໄປອ້ອມໆ ແລະ ດາວິດກໍຂາບລົງດ້ວຍຄວາມນັບຖື ແລະ ຖາມວ່າ, ເປັນຫຍັງທ່ານຈຶ່ງຟັງຄວາມຂອງປະຊາຊົນທີ່ບອກທ່ານວ່າ, ຂ້ານ້ອຍກຳລັງພະຍາຍາມທຳຮ້າຍທ່ານ? ທ່ານຄົງເຫັນດ້ວຍຕົນເອງແລ້ວວ່າ, ເມື່ອຫວ່າງກີ້ນີ້ທ່ານເອງຢູ່ໃນຖ້ຳນັ້ນ, ພະເຈົ້າຢາເວໄດ້ມອບທ່ານໄວ້ໃນກຳມືຂອງຂ້ານ້ອຍ. ຄົນຂອງຂ້ານ້ອຍບາງຄົນບອກໃຫ້ຂ້ານ້ອຍສັງຫານທ່ານເສຍ. ແຕ່ຂ້ານ້ອຍຮູ້ສຶກອີດູຕົນທ່ານ, ຈຶ່ງບອກພວກເຂົາວ່າ, ຂ້ານ້ອຍບໍ່ຄວນທຳຮ້າຍທ່ານແຕ່ຢ່າງໃດ, ເພາະທ່ານເປັນຜູ້ທີ່ພະເຈົ້າຢາເວໄດ້ເຈີມຕັ້ງໄວ້. ພໍ່ຂອງຂ້ານ້ອຍເອີຍ, ເບິ່ງສົ້ນເສື້ອລ່າມຂອງທ່ານທີ່ຂ້ານ້ອຍພວມຖືຢູ່ນີ້ດູ. ຂ້ານ້ອຍຄວນຂ້າທ່ານຖິ້ມເສຍແລ້ວ, ແຕ່ຂ້ານ້ອຍພຽງແຕ່ໄດ້ຕັດເອົາສົ້ນເສື້ອລ່າມເທົ່ານັ້ນ. ອັນນີ້ກໍເຮັດໃຫ້ທ່ານແນ່ໃຈໄດ້ແລ້ວວ່າ, ຂ້ານ້ອຍບໍ່ໄດ້ກະບົດ ຫຼື ຄິດທຳຮ້າຍທ່ານແຕ່ຢ່າງໃດ. ແມ່ນວ່າຂ້ານ້ອຍບໍ່ໄດ້ເຮັດຜິດຫຍັງຕໍ່ທ່ານກໍຕາມ, ແຕ່ທ່ານກໍຍັງຕາມລ່າຂ້ານ້ອຍຢູ່. ຂໍໃຫ້ພະເຈົ້າຢາເວຕັດສິນວ່າ, ລະຫວ່າງພວກເຮົາແມ່ນຜູ້ໃດຜິດແທ້. ຂໍໃຫ້ພະເຈົ້າຢາເວລົງໂທດທ່ານໃນສິ່ງທີ່ທ່ານໄດ້ເຮັດເພື່ອຕໍ່ສູ້ຂ້ານ້ອຍນັ້ນດ້ວຍເຖີດ. ເພາະຂ້ານ້ອຍບໍ່ໄດ້ຄິດ ແມ່ນແຕ່ໜ້ອຍດຽວທີ່ຈະທຳຮ້າຍທ່ານ. ທ່ານກໍຮູ້ຄຳບູຮານທີ່ມີກ່າວໄວ້ວ່າ, ຄົນຊົ່ວກໍເຮັດແຕ່ຄວາມຊົ່ວເທົ່ານັ້ນ. ດັ່ງນັ້ນ, ຂ້ານ້ອຍຈຶ່ງບໍ່ທຳຮ້າຍທ່ານ. ທ່ານຕາມລ່າຜູ້ໃດ? ແມ່ນຂ້ານ້ອຍບໍ? ຂ້ານ້ອຍເປັນພຽງແຕ່ໝາຕາຍ ຫຼື ໂຕມັດທີ່ໜ້າສັງເວດເທົ່ານັ້ນ. ພະເຈົ້າຢາເວຈະຕັດສິນດອກວ່າ ໃນເຮົາທັງສອງຄົນນີ້ ແມ່ນຜູ້ໃດເປັນຝ່າຍຜິດ. ຂໍໃຫ້ພະອົງພິຈາລະນາເບິ່ງໃນເລື່ອງນີ້ເພື່ອປ້ອງກັນຂ້ານ້ອຍ ແລະ ຊ່ວຍຊູຂ້ານ້ອຍໃຫ້ພົ້ນຈາກກຳມືຂອງທ່ານດ້ວຍເທີ້ນ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືເນື້ອໃນຈາກພະຄຣິດທຳຄຳພີ, ທ່ານຜູ້ຟັງ, ເຊິ່ງເປັນຊ່ວງເວລາທີ່ກະສັດໂຊນນຳພາກອງທັບທະຫານໄປຕາມລ່າດາວິດ ແລ້ວກໍຄົນຂອງເພິ່ນ, ແລ້ວກໍດາວິດນັ້ນໄດ້ໄວ້ຊີວິດກະສັດໂຊນ ແລ້ວກໍຢັ້ງຢືນເຖິງຄວາມຊອບທຳຂອງດາວິດ ວ່າເພິ່ນບໍ່ໄດ້ລົງມືແຕະຕ້ອງກະສັດຜູ້ທີ່ພະເຈົ້າຊົງເຈີມຕັ້ງໄວ້, ທ່ານຜູ້ຟັງ. ດັ່ງນັ້ນຈຶ່ງສອດຄ່ອງກັບຫົວຂໍ້ທີ່ພວກເຮົາຈະຮັບພະພອນນຳກັນມື້ນີ້, ເຊິ່ງເປັນຫົວຂໍ້ທີ່ບອກວ່າ ໃຫ້ພວກເຮົາລໍຄອຍຖ້າ ຫຼືວ່າຈົ່ງລໍຄອຍຖ້າໃຫ້ພະເຈົ້າຊົງເປັນຜູ້ເຮັດແທນພວກເຮົາ, ທ່ານຜູ້ຟັງ. ກ່ອນທີ່ພວກເຮົາຈະຮັບພະພອນໃນຫົວຂໍ້ນີ້ນຳກັນ, ໃຫ້ພວກເຮົາພັກຟັງເພງຈາກລາຍການກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮັບພະພອນນຳກັນໃນເລື່ອງນີ້. ທຸກລົມຫາຍໃຈທີ່ມັນເຂົ້າອອກ, ທຸກໆຫົນທາງທີ່ເຮົານັ້ນເດີນໄປ, ພະອົງນັ້ນຢູ່ຄຽງຂ້າງກາຍ. ທຸກຄວາມເສຍໃຈທີ່ເຮົາມີຢູ່, ພະອົງນັ້ນຮູ້ ແລະ ຊົງເຂົ້າໃຈ. ພະອົງນັ້ນຫ່ວງໃຍຊົງຮັກເຮົາຫຼາຍຈິງໆ. ພະອົງບໍ່ເຄີຍປ່ອຍມືຂອງເຮົາ, ອ້ອມແຂນພະອົງກອດເຮົາໄວ້, ບໍ່ເຄີຍຄິດທີ່ຈະໄກຫ່າງ. ເປັນແສງສະຫວ່າງ ແລະ ເປັນແສງໄຟທີ່ຄອຍນຳທາງໃຫ້ກັບລູກຄົນນີ້ໄດ້ກ້າວຕໍ່ໄປ. ເມື່ອເຮົາເບິ່ງທີ່ພະອົງ, ເຮົາຈະບໍ່ມີວັນລົ້ມ. ເມື່ອເຮົາເດີນຢ່າງໝັ້ນຄົງ ແລະ ເຊື່ອວາງໃຈ. ເມື່ອເຮົາເບິ່ງທີ່ພະອົງ ແລະ ບໍ່ສົງໄສ, ພະອົງຈະຈັບມືເຮົາໄວ້ ແລະ ຈະນຳເຮົາໃຫ້ຜ່ານພົ້ນຈາກຫຼາຍໆຢ່າງທີ່ເຂົ້າມາ. ພະອົງບໍ່ເຄີຍປ່ອຍມືຂອງເຮົາ, ອ້ອມແຂນພະອົງກອດເຮົາໄວ້, ບໍ່ເຄີຍຄິດທີ່ຈະໄກຫ່າງ. ເປັນແສງສະຫວ່າງ ແລະ ເປັນແສງໄຟທີ່ຄອຍນຳທາງໃຫ້ກັບລູກຄົນນີ້ໄດ້ກ້າວຕໍ່ໄປ. ເມື່ອເຮົາເບິ່ງທີ່ພະອົງ, ເຮົາຈະບໍ່ມີວັນລົ້ມ. ເມື່ອເຮົາເດີນຢ່າງໝັ້ນຄົງ ແລະ ແລະເຊື່ອວາງໃຈ. ເມື່ອເຮົາເບິ່ງທີ່ພະອົງ ແລະບໍ່ສົງໄສ, ພະອົງຈະຈັບມືເຮົາໄວ້ ແລະຈະນຳເຮົາໃຫ້ຜ່ານພົ້ນ ຈາກຫຼາຍໆຢ່າງທີ່ເຂົ້າມາ. ພະອົງຈະຈັບມືເຮົາໄວ້ ແລະຈະນຳເຮົາໃຫ້ຜ່ານພົ້ນ ຈາກຫຼາຍໆຢ່າງທີ່ເຂົ້າມາ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງ, ກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຈົ່ງລໍຄອຍຖ້າໃຫ້ພະເຈົ້າຊົງເປັນຜູ້ເຮັດແທນພວກເຮົາ. ທ່ານຜູ້ຟັງທີ່ເຄົາລົບ, ເຊິ່ງພວກເຮົາກຳລັງຮັບພະພອນນຳກັນໃນເນື້ອໃນຈາກພະຄຣິດທຳຄຳພີ ໃນພະທຳ 1 ຊາມູເອນ ບົດທີ 24 ຂໍ້ທີ 1 ເຖິງຂໍ້ທີ 15 ເຊິ່ງເປັນເລື່ອງລາວຕອນທີ່ກະສັດໂຊນ ເຊິ່ງເປັນກະສັດຂອງປະເທດອິດສະຣາເອນໃນສະໄໝນັ້ນ ໄດ້ນຳກອງທັບທະຫານໄປຕາມລ່າເອົາຊີວິດດາວິດ ແລ້ວກໍຄົນຂອງດາວິດ, ທ່ານຜູ້ຟັງ. ເປັນຫຍັງກະສັດໂຊນຈຶ່ງຕາມລ່າດາວິດ? ກໍຍ້ອນກະສັດໂຊນນັ້ນອິດສາດາວິດ, ທ່ານຜູ້ຟັງ. ປະຊາຊົນພາກັນຍ້ອງຍໍຊົມເຊີຍດາວິດ ເຊິ່ງເປັນແມ່ທັບທີ່ມີຄວາມກ້າຫານ ແລ້ວກໍເປັນວີລະບຸລຸດຂອງຊົນຊາດອິດສະຣາເອນ, ແລ້ວກໍໄດ້ຍ້ອງຍໍຊົມເຊີຍດາວິດໃຫ້ເປັນຜູ້ທີ່ໄດ້ຮັບກຽດ. ກະສັດໂຊນຈຶ່ງມີຄວາມອິດສາ ບໍ່ໄດ້ພໍໃຈໃນທ່າທີ ຫຼືວ່າທັດສະນະຂອງປະຊາຊົນທີ່ໃຫ້ກຽດດາວິດ, ທ່ານຜູ້ຟັງ. ແລ້ວກໍອີກດ້ານໜຶ່ງ, ພະເຈົ້າກໍຊົງສັນຍາກັບດາວິດວ່າ ດາວິດນັ້ນຈະເປັນກະສັດອົງຕໍ່ໄປຂອງຊົນຊາດອິດສະຣາເອນ, ແລ້ວກໍບັນລັງຂອງດາວິດນັ້ນຈະເປັນບັນລັງແຫ່ງຄວາມຊອບທຳ, ເຊື້ອສາຍຂອງດາວິດນັ້ນຈະໄດ້ຄອບຄອງຕະຫຼອດໄປ. ນັ້ນກໍຄືພະສັນຍາຂອງພະເຈົ້າ. ສິ່ງນີ້ຍິ່ງເຮັດໃຫ້ກະສັດໂຊນມີຄວາມອິດສາ ແລ້ວກໍຢາກຂ້າດາວິດຖິ້ມ, ທ່ານຜູ້ຟັງ. ຂະນະທີ່ກະສັດໂຊນພາທະຫານໄປຕາມລ່າດາວິດ ແລະກໍຄົນຂອງເພິ່ນ, ກະສັດໂຊນກໍໄດ້ເຂົ້າໄປໃນຖ້ຳແຄມທາງເພື່ອຈະໄປຖ່າຍ, ແລ້ວກໍດາວິດ ແລະກໍຄົນຂອງດາວິດເອງໄດ້ລີ້ຢູ່ໃນຖ້ຳທາງໃນພຸ້ນ, ເຊິ່ງເປັນໂອກາດທີ່ດາວິດຈະສາມາດຂ້າກະສັດໂຊນໄດ້, ທ່ານຜູ້ຟັງ. ແລ້ວກໍຄົນຂອງດາວິດເອງກໍໄດ້ແຈ້ງໃຫ້ດາວິດໄດ້ຮູ້ວ່າເປັນໂອກາດອັນດີທີ່ຈະແກ້ແຄ້ນ, ເປັນໂອກາດອັນດີທີ່ຈະຂ້າກະສັດໂຊນ ແລ້ວກໍຂຶ້ນໄປຄອບຄອງບັນລັງແທນກະສັດໂຊນ, ທ່ານຜູ້ຟັງ. ເຊິ່ງໃນຂໍ້ທີ 4 ໄດ້ບອກວ່າ ພວກທະຫານຈຶ່ງເວົ້າກັບດາວິດວ່າ ນີ້ແມ່ນໂອກາດຂອງທ່ານແລ້ວ, ພະເຈົ້າຢາເວໄດ້ມອບສັດຕູຂອງທ່ານໄວ້ໃນກຳມືຂອງທ່ານ, ຕາມທີ່ພະອົງໄດ້ກ່າວໄວ້. ບັດນີ້ຈົ່ງເຮັດກັບສັດຕູຂອງທ່ານຕາມທີ່ຕ້ອງການສາ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືຄວາມຄິດຄວາມເຫັນຂອງຄົນຂອງດາວິດໃຫ້ຂ້າກະສັດໂຊນ, ທ່ານຜູ້ຟັງ, ແລ້ວກໍໃຫ້ແກ້ແຄ້ນສັດຕູ. ເວລານີ້ກະສັດໂຊນນັ້ນຖືວ່າດາວິດນັ້ນເປັນປໍລະປັກ ຫຼືວ່າເປັນສັດຕູ, ແລ້ວກໍດາວິດກໍມີສັດຕູ ນັ້ນກໍຄືກະສັດໂຊນ, ທ່ານຜູ້ຟັງ. ຄົນຂອງດາວິດກໍຈຶ່ງໄດ້ແຈ້ງໃຫ້ດາວິດວ່າເປັນໂອກາດອັນດີທີ່ພະເຈົ້າຢາເວມອບສັດຕູໄວ້ໃນກຳມືຂອງດາວິດແລ້ວ, ເຊິ່ງກະສັດໂຊນເວລາທີ່ຍັງຖ່າຍຢູ່ໃນຖ້ຳນັ້ນບໍ່ຮູ້ສຶກໂຕວ່າມີດາວິດກັບຄົນຂອງເພິ່ນນັ້ນຢູ່ໃນຖ້ຳ, ທ່ານຜູ້ຟັງ. ເມື່ອພວກເຮົາຟັງແລ້ວເບິ່ງຄືວ່າມີເຫດມີຜົນ, ເພາະວ່າພະສັນຍາຂອງພະເຈົ້າໄດ້ສັນຍາກັບດາວິດບອກວ່າ ພະເຈົ້າຈະຊົງມອບສັດຕູໃຫ້ກັບດາວິດໄວ້ໃນກຳມືຂອງດາວິດ, ທ່ານຜູ້ຟັງ. ອັນທີ່ຈິງແລ້ວນີ້ກໍເປັນໂອກາດທີ່ຈະທົດສອບຄວາມສັດຊື່ຂອງດາວິດທີ່ມີຕໍ່ພະເຈົ້າ ແລ້ວກໍຈິດໃຈທີ່ປອດໃສຂາວສະອາດຂອງດາວິດ, ທ່ານຜູ້ຟັງ. ອັນທີ່ຈິງແລ້ວພະສັນຍາຂອງພະເຈົ້າທີ່ມີຕໍ່ດາວິດວ່າຈະມອບສັດຕູໄວ້ໃນກຳມືຂອງດາວິດນັ້ນ ກໍຄືໃນເວລາຂອງພະເຈົ້າ, ໃນວິທີການຂອງພະເຈົ້າ, ເຊິ່ງພວກເຮົາໄດ້ຮັບຮູ້ກໍຄື ຕອນດາວິດຍັງໜຸ່ມນ້ອຍນັ້ນ ໄດ້ຂ້າຄົນຍັກທີ່ຊື່ວ່າໂກລີອັດ, ທ່ານຜູ້ຟັງ, ແລ້ວກໍນຳພາຊົນຊາດອິດສະຣາເອນນັ້ນໃຫ້ມີໄຊຊະນະເໜືອກອງທັບສັດຕູ. ພະເຈົ້າຊົງສັນຍາຈະໃຫ້ດາວິດມີໄຊຊະນະຕໍ່ສັດຕູ ກໍຄືເມື່ອດາວິດຂຶ້ນປົກຄອງເປັນກະສັດ, ດາວິດກໍມີໄຊຊະນະຕໍ່ກັບບັນດາສັດຕູ ທີ່ມາບຸກໂຈມຕີ ທ່ານຜູ້ຟັງ. ນັ້ນກໍຄືພະສັນຍາຂອງພະເຈົ້າ. ແຕ່ວ່າໃນເວລານີ້ກະສັດໂຊນ ເຊິ່ງເປັນສັດຕູກັບດາວິດ, ແຕ່ວ່າດາວິດນັ້ນບໍ່ໄດ້ເລືອກທີ່ຈະຂ້າກະສັດໂຊນ ທ່ານຜູ້ຟັງ. ເຫດຜົນຫຍັງ? ເຫດຜົນກໍຄືວ່າດາວິດຢຳເກງພະເຈົ້າ ແລ້ວກໍມອບການແກ້ແຄ້ນນັ້ນ, ມອບການຕັດສິນນັ້ນໃຫ້ກັບພະເຈົ້າ ທ່ານຜູ້ຟັງ. ໃນຂໍ້ທີ 6 ໄດ້ບອກວ່າ, ສະນັ້ນເພິ່ນຈຶ່ງເວົ້າກັບຄົນທັງຫຼາຍຂອງເພິ່ນວ່າ, ຂໍພະເຈົ້າຢາເວຢ່າອະນຸຍາດໃຫ້ຂ້ອຍທຳຮ້າຍເຈົ້ານາຍຂອງຂ້ອຍ, ຜູ້ທີ່ພະເຈົ້າຢາເວໄດ້ເຈີມຕັ້ງໄວ້, ຄືຢ່າຢຽດມືຂອງຂ້ອຍໄປຕໍ່ສູ້ເພິ່ນ, ເພາະເພິ່ນເປັນຜູ້ທີ່ພະເຈົ້າຢາເວໄດ້ເຈີມຕັ້ງໄວ້. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ກະສັດໂຊນເປັນກະສັດອົງທຳອິດຂອງຊົນຊາດອິດສະຣາເອນ, ຜູ້ທີ່ພະເຈົ້າໄດ້ຊົງໃຊ້ຊາມູເອນໃຫ້ໄປເຈີມຕັ້ງໂຊນໃຫ້ເປັນກະສັດຂຶ້ນປົກຄອງ ທ່ານຜູ້ຟັງ. ທຸກຄົນໃນຊົນຊາດອິດສະຣາເອນກໍຮູ້ເຂົ້າໃຈໃນເລື່ອງນີ້, ດາວິດກໍຮູ້ ທ່ານຜູ້ຟັງ. ດັ່ງນັ້ນ ດາວິດຈຶ່ງເລືອກທີ່ຈະໃຫ້ກຽດພະເຈົ້າ ໂດຍການບໍ່ໄດ້ຂ້າກະສັດໂຊນ, ເປັນການຖວາຍກຽດແດ່ພະເຈົ້າ ກໍຄືບໍ່ໄດ້ແຕະຕ້ອງຜູ້ທີ່ພະເຈົ້າເຈີມຕັ້ງໄວ້ ຫຼືວ່າຜູ້ທີ່ພະເຈົ້າແຕ່ງຕັ້ງໄວ້ ທ່ານຜູ້ຟັງ. ຄວາມໝາຍກໍຄືວ່າ ດາວິດມອບການແກ້ແຄ້ນໄວ້ກັບພະເຈົ້າ. ພະເຈົ້າຊົງເປັນຜູ້ເຈີມຕັ້ງໂຊນໃຫ້ຂຶ້ນເປັນກະສັດປົກຄອງ, ແລະກໍດາວິດກໍຮູ້ວ່າສິດທິອຳນາດນັ້ນເປັນຂອງພະເຈົ້າ. ພະເຈົ້າຈະຊົງປົດ ຫຼືວ່າຖອດໂຊນອອກຈາກການເປັນກະສັດດ້ວຍພະເຈົ້າເອງ, ດ້ວຍມືຂອງພະອົງເອງ ທ່ານຜູ້ຟັງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ການທີ່ພວກເຮົາລໍຄອຍຖ້າໃຫ້ພະເຈົ້າເປັນຜູ້ເຮັດວຽກແທນພວກເຮົາ, ແທນຄວາມພະຍາຍາມຂອງພວກເຮົາ ທ່ານຜູ້ຟັງ, ເປັນສິ່ງທີ່ດີທີ່ສຸດ ແລ້ວກໍເຫັນໄດ້ຢ່າງຊັດເຈນກໍຄື ດາວິດປະຕິເສດທີ່ຈະເອົາຊີວິດຂອງໂຊນ ຫຼືວ່າທີ່ຈະຂ້າໂຊນ ທ່ານຜູ້ຟັງ. ພວກເຮົາຈະເຫັນວ່າຫຼັງຈາກທີ່ໂຊນອອກຈາກຖ້ຳ, ດາວິດຈຶ່ງຮ້ອງບອກທ່ານວ່າ ໃນຂໍ້ທີ 12 ທ່ານຜູ້ຟັງ, ຂໍພະເຈົ້າຢາເວຕັດສິນວ່າລະຫວ່າງພວກເຮົາແມ່ນຜູ້ໃດຜິດແທ້. ຂໍໃຫ້ພະເຈົ້າຢາເວລົງໂທດທ່ານໃນສິ່ງທີ່ທ່ານໄດ້ເຮັດເພື່ອຕໍ່ສູ້ຂ້ານ້ອຍນັ້ນດ້ວຍເຖີດ. ເພາະຂ້ານ້ອຍບໍ່ຄິດແມ່ນແຕ່ໜ້ອຍດຽວທີ່ຈະທຳຮ້າຍທ່ານ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ດາວິດເຂົ້າໃຈດີວ່າ ລະຫວ່າງກະສັດໂຊນກັບດາວິດເອງ, ຜູ້ໃດເປັນຜູ້ທີ່ສັດຊື່ຕໍ່ພະເຈົ້າ, ຜູ້ໃດເປັນຄົນທີ່ຄິດປອງຮ້າຍ, ທ່ານຜູ້ຟັງ. ອັນທີ່ຈິງແລ້ວກໍຄືກະສັດໂຊນນັ້ນເອງ ຄິດທີ່ຈະຂ້າດາວິດຫຼາຍຕໍ່ຫຼາຍຄັ້ງ, ທ່ານຜູ້ຟັງ. ແມ່ນແຕ່ຕອນທີ່ດາວິດກຳລັງດີດພິນຖວາຍໃຫ້ກະສັດໂຊນຢູ່ໃນວັງ, ກະສັດໂຊນຈັບຫອກກໍຊັດໃສ່ດາວິດຢ່າງແຮງ ຈົນສຽບຝາຜະໜັງ, ທ່ານຜູ້ຟັງ. ດາວິດກໍໜີລອດມາໄດ້. ມີຫຼາຍຄັ້ງທີ່ໂຊນພະຍາຍາມຕາມລ່າດາວິດ, ຕາມຂ້າດາວິດ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ດາວິດເອງຮູ້ດີວ່າພະເຈົ້າຊົງເປັນຜູ້ທີ່ເລືອກແຕ່ງຕັ້ງໂຊນໃຫ້ຂຶ້ນເປັນກະສັດ, ທ່ານຜູ້ຟັງ. ແລະ ດາວິດເອງກໍຮູ້ດີວ່າການທີ່ຈະຂ້າກະສັດໂຊນນັ້ນເປັນວິທີທີ່ບໍ່ຖືກຕ້ອງ, ທ່ານຜູ້ຟັງ. ເພື່ອຈະໄດ້ຮັບຕຳແໜ່ງມາຂຶ້ນເປັນກະສັດປົກຄອງແທນໂຊນ, ດາວິດບໍ່ໄດ້ເລືອກທີ່ຈະຂ້າໂຊນ, ທ່ານຜູ້ຟັງ. ເພິ່ນເອງໄດ້ລໍຄອຍຖ້າພະເຈົ້າທີ່ຈະປົດ ຫຼືວ່າຖອດໂຊນອອກຈາກບັນລັງເອງ, ທ່ານຜູ້ຟັງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃນຊີວິດຂອງພວກເຮົາມີຫຼາຍຢ່າງທີ່ເປັນບັນຫາ, ທີ່ເປັນອຸປະສັກຂັດຂວາງທ່ານ ໃນສິ່ງທີ່ທ່ານສົມຄວນໄດ້ຮັບ, ບໍ່ວ່າຈະເປັນຕຳແໜ່ງໃດໜຶ່ງທີ່ພວກເຮົາຈະໄດ້ຮັບ, ແຕ່ວ່າມີຄົນມາຂັດຂວາງ, ແລ້ວພວກເຮົາຈະໃຊ້ວິທີໃດເພື່ອຈະໄດ້ສິ່ງເຫຼົ່ານັ້ນ? ພວກເຮົາຈະໃຊ້ວິທີຂອງພວກເຮົາເອງ ຫຼືວ່າຈະລໍຄອຍຖ້າພະເຈົ້າ, ທ່ານຜູ້ຟັງ? ຫຼືວ່າວັດຖຸສິ່ງຂອງ ຫຼືວ່າຊັບສິນເງິນຄຳທີ່ສົມຄວນຈະເປັນຂອງພວກເຮົາ, ພວກເຮົາຈະໃຊ້ວິທີ ຫຼືວ່າໃຊ້ທາງລັດເພື່ອຈະໄດ້ຄອບຄອງສິ່ງເຫຼົ່ານັ້ນມາບໍ່, ທ່ານຜູ້ຟັງ? ແນ່ນອນທີ່ສຸດ, ມັນຈະບໍ່ຖືກຕ້ອງ, ມັນຈະບໍ່ຂາວສະອາດແນ່ນອນ ຫາກພວກເຮົາໃຊ້ວິທີຂອງພວກເຮົາ ແລ້ວກໍບໍ່ໄດ້ໄປຕາມຂັ້ນຕອນ ແລ້ວກໍວິທີການຂອງພະເຈົ້າ. ຫາກພວກເຮົາໝັ້ນໃຈ ແລ້ວກໍເຊື່ອໝັ້ນວ່າສິ່ງນັ້ນເປັນນ້ຳພະໄທຂອງພະເຈົ້າ, ບໍ່ວ່າຕຳແໜ່ງໃດໜຶ່ງທີ່ພວກເຮົາຕ້ອງການ ຫຼືວ່າວັດຖຸເງິນຄຳໃດໜຶ່ງທີ່ພວກເຮົາຕ້ອງການ, ໃຫ້ພວກເຮົາປ່ອຍໃຫ້ເປັນວິທີການຂອງພະເຈົ້າ. ພະເຈົ້າຊົງມີວິທີການຂອງພະອົງ, ມີຈັງຫວະ ຫຼືວ່າມີເວລາຂອງພະອົງທີ່ຈະມອບໃຫ້ກັບພວກເຮົາ ທີ່ພວກເຮົາຈະໄດ້ຄອບຄອງສິ່ງເຫຼົ່ານັ້ນ, ທ່ານຜູ້ຟັງ. ໃຫ້ພວກເຮົາຄິດໃຫ້ດົນໆ ຢ່າງຮອບຄອບ ທ່ານຜູ້ຟັງ. ບໍ່ວ່າພວກເຮົາຈະເຮັດສິ່ງໃດ, ໃຫ້ພວກເຮົາຄິດຕຶກຕອງ ແລ້ວກໍອະທິຖານໃຫ້ຫຼາຍໆ ເພື່ອພວກເຮົາຈະບໍ່ໄດ້ຫຼົງໄປເຮັດ ຫຼືວ່າຫຼຸດມືໄປເຮັດໃນສິ່ງທີ່ບໍ່ຖືກຕ້ອງໃນວິທີການທີ່ຜິດ ເພື່ອໃຫ້ບັນລຸເປົ້າໝາຍຂອງພວກເຮົາ. ໃຫ້ພວກເຮົາອົດທົນລໍຄອຍພະເຈົ້າເປັນຜູ້ເຮັດວຽກ, ເປັນຜູ້ເປີດໂອກາດອັນດີທີ່ສຸດໃຫ້ກັບພວກເຮົາ, ທ່ານຜູ້ຟັງ. ເຊິ່ງມັນຖືກຕ້ອງ ແລ້ວກໍເກີດຂຶ້ນ, ມັນຈະສຳເລັດໃນວິທີການຂອງພະເຈົ້າຢ່າງແນ່ນອນ, ທ່ານຜູ້ຟັງ. ຫຼາຍໆທ່ານອາດຈະມີປໍລະປັກ ຫຼືວ່າສັດຕູ, ຄົນທີ່ບໍ່ຖືກກັບພວກເຮົາ, ຄົນທີ່ເປັນສັດຕູກັບພວກເຮົາ. ພວກເຮົາຈະແກ້ແຄ້ນເຂົາເຈົ້າບໍ່? ພວກເຮົາຈະເອົາຄືນກັບເຂົາເຈົ້າບໍ່? ມັນບໍ່ເປັນສິ່ງທີ່ດີເລີຍ, ທ່ານຜູ້ຟັງ, ທີ່ພວກເຮົາຫາທຸກວິຖີທາງທີ່ຈະແກ້ແຄ້ນ ຫຼືວ່າກຳຈັດຄົນທີ່ເປັນປໍລະປັກພວກເຮົາ ຫຼືວ່າຄົນທີ່ບໍ່ມັກພວກເຮົາ, ທ່ານຜູ້ຟັງ. ໃຫ້ພວກເຮົາປ່ອຍໃຫ້ເປັນໜ້າທີ່ຂອງພະເຈົ້າ. ເຖິງແມ່ນວ່າຄົນນັ້ນຈະເປັນຄົນກ່າວໂທດພວກເຮົາ ຫຼືວ່າເວົ້າດູໝິ່ນນິນທາພວກເຮົາລັບຫຼັງ, ພວກເຮົາກໍບໍ່ຕ້ອງໄປສົນໃຈ, ໄປໃສ່ໃຈ. ບໍ່ດັ່ງນັ້ນພວກເຮົາຈະບໍ່ມີຄວາມສຸກ, ທ່ານຜູ້ຟັງ. ເຖິງແມ່ນວ່າຄົນອື່ນຈະປ່າວປະກາດນິນທາລັບຫຼັງເລື່ອງຂອງພວກເຮົາ, ພວກເຮົາກໍບໍ່ຕ້ອງໄປຕາມເກັບ ຫຼືວ່າໄປຕາມແກ້ໄຂ, ບໍ່ຕ້ອງໄປຕາມແກ້ໂຕ, ທ່ານຜູ້ຟັງ. ມັນຈະບໍ່ມີມື້ສິ້ນສຸດ. ເຖິງແມ່ນຄົນໃດຄົນໜຶ່ງທີ່ກ່າວໂທດພວກເຮົາ, ເປັນສັດຕູກັບພວກເຮົາ, ພວກເຮົາກໍບໍ່ຕ້ອງເຮັດສິ່ງບໍ່ດີຕອບແທນເຂົາເຈົ້າ, ທ່ານຜູ້ຟັງ. ພະຄຳຂອງພະເຈົ້າໄດ້ກ່າວບອກພວກເຮົາວ່າ ຢ່າເຮັດການຮ້າຍຕອບແທນການຮ້າຍ, ຢ່າເຮັດສິ່ງຊົ່ວຕອບແທນສິ່ງທີ່ຊົ່ວ, ທ່ານຜູ້ຟັງ. ແຕ່ຈົ່ງໃຫ້ອະໄພ, ຍົກໂທດ ແລ້ວກໍຮັກເຊິ່ງກັນແລະກັນດີກວ່າ, ທ່ານຜູ້ຟັງ. ເປັນຫຍັງຈຶ່ງເປັນແນວນັ້ນ? ຍົກຕົວຢ່າງ, ການທີ່ພວກເຮົາສາດນ້ຳໃສ່ຄົນອື່ນ, ທ່ານຜູ້ຟັງ, ຄົນອື່ນກໍຈະສາດນ້ຳໃສ່ເຮົາ, ໃນທີ່ສຸດກໍຈະປຽກໝົດ, ທ່ານຜູ້ຟັງ. ນັ້ນກໍຄື ພວກເຮົາຕ້ອງເປັນຄົນທີ່ອຸ່ນອຽນທຸ່ນທ່ຽງ ແລ້ວກໍມອບການແກ້ແຄ້ນ, ມອບການຕັດສິນໄວ້ໃນວິທີການຂອງພະເຈົ້າ, ແຜນການຂອງພະເຈົ້າດີກວ່າ. ໃຫ້ພວກເຮົາເປັນຄົນອົດທົນລໍຄອຍ, ທ່ານຜູ້ຟັງ. ພະເຈົ້າຈະຊົງຕັດສິນແທນພວກເຮົາ, ທ່ານຜູ້ຟັງ. ເຊິ່ງພວກເຮົາຈະເຫັນແບບຢ່າງຂອງດາວິດ, ເພິ່ນເລືອກທີ່ຈະໄວ້ຊີວິດໂຊນ ແລ້ວກໍບໍ່ໄດ້ຂ້າໂຊນໃນເວລານັ້ນ. ໃນທີ່ສຸດເມື່ອເຖິງເວລາ ພະເຈົ້າກໍຊົງປົດ ຫຼືວ່າຖອດໂຊນອອກຈາກການເປັນກະສັດ, ກໍຄືໃຫ້ໂຊນນັ້ນໄປຕໍ່ສູ້ກັບສັດຕູ, ສັດຕູກໍຂ້າໂຊນ, ທ່ານຜູ້ຟັງ. ແລ້ວກໍຊົນຊາດອິດສະຣາເອນກໍໄດ້ເຊີນດາວິດມາປົກຄອງເປັນກະສັດແທນໂຊນ, ທ່ານຜູ້ຟັງ. ຊົນຊາດອິດສະຣາເອນທັງໝົດກໍຍອມຮັບດາວິດໃຫ້ຂຶ້ນປົກຄອງຢູ່ເທິງບັນລັງຂອງໂຊນ. ນັ້ນກໍຄືເປັນບັນລັງແຫ່ງຄວາມຊອບທຳ, ທ່ານຜູ້ຟັງ, ເຊິ່ງເປັນສິ່ງທີ່ດີ ແລ້ວກໍເປັນສິ່ງທີ່ບໍ່ໄດ້ມີມົນທິນ. ແຕ່ກົງກັນຂ້າມ, ຖ້າດາວິດຕັດສິນໃຈຂ້າໂຊນຕັ້ງແຕ່ຢູ່ໃນຖ້ຳນັ້ນ, ກໍຈະມີຫຼາຍໆຄົນທີ່ຈະບໍ່ຍອມຮັບດາວິດ, ຍ້ອນວ່າດາວິດນັ້ນໄດ້ຂ້າກະສັດ ແລ້ວກໍຊິງບັນລັງ. ມັນກໍເປັນຂ່າວທີ່ບໍ່ດີ, ທ່ານຜູ້ຟັງ, ເປັນຊື່ສຽງທີ່ບໍ່ດີເຊັ່ນດຽວກັນ. ຂອບພະຄຸນພະເຈົ້າ, ດາວິດເລືອກເຮັດໃນສິ່ງທີ່ຖືກຕ້ອງ, ພະເຈົ້າກໍຊົງພໍໃຈ ແລະ ເມື່ອເຖິງເວລາ ພະເຈົ້າກໍອວຍພອນຊີວິດຂອງດາວິດໃຫ້ເປັນກະສັດປົກຄອງ. ອານາຈັກຂອງດາວິດນັ້ນກໍເຕີບໃຫຍ່ຂະຫຍາຍຕົວ ແລ້ວກໍມີໄຊຊະນະຮອບດ້ານ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ຊີວິດຂອງດາວິດກໍເປັນພະພອນ ແລ້ວກໍເຊື້ອສາຍຂອງດາວິດນັ້ນກໍໄດ້ຄອບຄອງຫຼາຍຊົ່ວອາຍຸຄົນ. ຂອບພະຄຸນພະເຈົ້າ, ພະສັນຍາຂອງພະເຈົ້າກໍສຳເລັດ, ກໍຄືວ່າເຊື້ອສາຍຂອງດາວິດນັ້ນຈະໄດ້ຮັບການສະຖາປະນາບັນລັງ ແລະ ພະບັນລັງນັ້ນກໍຈະຕັ້ງຢູ່ຕະຫຼອດໄປ. ອົງພະເຢຊູເຈົ້າກໍມາຈາກເຊື້ອສາຍຂອງກະສັດດາວິດ, ທ່ານຜູ້ຟັງ. ພະເຢຊູເຈົ້າກໍມີຖານະເປັນກະສັດເຊັ່ນດຽວກັນ. ໃນການປົກຄອງ, ອານາຈັກຂອງພະເຢຊູເຈົ້າກໍຕັ້ງໝັ້ນຄົງຢູ່ຕະຫຼອດໄປ, ບໍ່ໄດ້ມີມື້ເສື່ອມສູນໄປ, ບໍ່ມີມື້ລ້າສະໄໝ, ເພາະວ່າອານາຈັກຂອງພະເຢຊູເຈົ້ານັ້ນເປັນອານາຈັກຂອງພະເຈົ້າ. ຂອບພະຄຸນພະເຈົ້າ, ທ່ານຜູ້ຟັງທີ່ເຄົາລົບ. ດັ່ງນັ້ນ, ຂອບພະຄຸນພະເຈົ້າ, ມື້ນີ້ພວກເຮົາໄດ້ຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຈົ່ງອົດທົນລໍຄອຍໃຫ້ພະເຈົ້າເຮັດວຽກແທນພວກເຮົາ, ທ່ານຜູ້ຟັງ, ໃຫ້ພະເຈົ້າຊົງເຮັດສິ່ງໃດສິ່ງໜຶ່ງແທນພວກເຮົາ. ແລະ ພວກເຮົາຈະເຫັນຜົນຕອບແທນທີ່ດີ ທີ່ເພິ່ງພໍໃຈ ແລະ ເປັນພະພອນ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ.